ມາ ມາທຸກຄົນ, ມື້ນີ້ແມ່ຜະລິດຈະພາທຸກຄົນມາກິນອາຫານຢູ່ທີ່ຮ້ານ In the Middle by Kaizen ຢູ່ທີ່ UD Town ເນາະ ຢູ່ອຸດອນທານີ. ເຊິ່ງວ່າຮ້ານນີ້ເນາະ ເປັນຮ້ານອາຫານຍີ່ປຸ່ນ, ແຕ່ບໍ່ມີແຕ່ອາຫານຍີ່ປຸ່ນເດີ້, ຄືຮ້ານເພິ່ນຈະມີອາຫານຫຼາກຫຼາຍຊະນິດ, ບໍ່ວ່າຈະເປັນປະເພດທີ່ເປັນຊີ້ນ ແລະ ຊີ້ນຢູ່ຮ້ານເພິ່ນບໍ່ແມ່ນຊີ້ນເກຣດທຳມະດາເດີ້, ທຸກໂຕຈະເປັນເກຣດພຣີມຽມທີ່ວ່ານຳເຂົ້າຈາກຕ່າງປະເທດ ແລະ ນອກຈາກນັ້ນກໍຍັງມີອາຫານປະເພດຊີຟູດ ເຊັ່ນວ່າ ແຊລມອນ, ຫອຍເຊວ ແລ້ວກະຍັງມີຫຼາຍໆອາຫານທະເລ ເຊັ່ນວ່າ ກຸ້ງ, ຫອຍ, ປູ, ປາ, ປາໝຶກ ທຸກຢ່າງຄືຫຼາກຫຼາຍແຮງ. ຄືມາຮ້ານນີ້ຄືຈົບຄົບທຸກປະເພດອາຫານເລີຍ ແລະ ນອກເໜືອຈາກນັ້ນເນາະ ຮ້ານເພິ່ນກໍຍັງມີປະເພດທີ່ເປັນຈຸ່ມເປັນຊາບູເນາະ ເຊິ່ງລາຄາເລີ່ມຕົ້ນຈະຢູ່ທີ່ 389 ເຖິງ 1159 ເນາະ ເຊິ່ງວ່າມື້ນີ້ພວກເຮົາເລືອກເປັນລາຄາ 1159 ເນາະ ຄືໄດ້ກິນທຸກຢ່າງທີ່ມີຢູ່ໃນຮ້ານເລີຍເນາະ ຈະເປັນເຊັດຊີ້ນ, ເຊັດທະເລ ແລ້ວກະມີຈຸ່ມນຳ ເຊິ່ງວ່າຈຸ່ມເຮົາບໍ່ໄດ້ກິນ ເພາະວ່າເຮົາອີ່ມກ່ອນ. ຄືຕອນນີ້ພາກສຽງໄປນຳກະອີ່ມໄປນຳ ງ່ວງນອນເນາະ ແຕ່ຢາກບອກເລີຍວ່າຊີ້ນຂອງເພິ່ນນີ້ເກຣດດີ ເວລາຫຍ້ຳໄປເນາະ ນຸ້ມຢູ່ໃນປາກທຸກຄົນ. ຫອຍເຊວກໍຄືກັນ ບໍ່ວ່າຈະເປັນຫອຍເຊວ ບໍ່ວ່າຈະເປັນອາຫານທະເລ ທຸກຢ່າງຢູ່ໃນຮ້ານເນາະ ຄືສົດສະອາດ ແລະກະລົດຊາດແຊບ. ແຕ່ໂຕທີ່ແມ່ຜະລິດມັກກວ່າໝູ່ນັ້ນກໍຄືໂຕນີ້ເນາະທຸກຄົນ ມັນຄ້າຍໆຄືຍຳເນາະ ແຕ່ມັນມີຄວາມສົ້ມເລັກໆນ້ອຍໆ. ຄືໂດຍລວມມື້ນີ້ເຮົາກິນກໍຄືແຊບແຮງ. ປິດທ້າຍດ້ວຍໄອສຄຣີມຈ້າທຸກຄົນ. ມື້ນີ້ແມ່ຜະລິດເລືອກເປັນໄອສຄຣີມຊາຂຽວເນາະ ກິນຂອງຄາວແລ້ວກໍຕາມດ້ວຍຂອງຫວານ ແຕ່ອີ່ປາບໍ່ກິນ ເພິ່ນອີ່ມແຮງເນາະ ກໍຄືແມ່ຜະລິດກິນຄົນດຽວ. ແຕ່ທຸກຄົນຮູ້ບໍ່ ມື້ນີ້ອີ່ມຈັງຕັງຢູ່ຄົບເນາະ ເພາະວ່າມີອາເຮຍຈ່າຍໃຫ້. ລວມຄ່າເສຍຫາຍມື້ນີ້ກໍປະມານເກືອບ 3000 ຈ້າ.